ດິນສະໄຫຼເດ້ນີ້. ພຸ້ນ ມັນເຈື່ອນມາແຕ່ເທິງພຸ້ນເນາະ. ວ່າໄຫຼເປັນຕາຢ້ານແທ້. ບັນຍາກາດບ້ານພັກຕາກອາກາດທຸກຄົນ. ຄັກສຸດ. ແຕ່ກ່ອນມາຣີວິວຊຸດນັ້ນຫັ້ນ ເຂົາວ່າຄືນໜຶ່ງ 300,000. ບ່ອນນີ້ມີຮ້ານນວດສະປານຳເດີ. ມີຊີພີ ອາຫານສົດ. ສະບາຍດີຕອນແລງ 25 ມິຖຸນາ 2025 ເມືອງອະນຸວົງ ແຂວງໄຊສົມບູນ. ມື້ນີ້ທ້ອງຟ້າແຈ່ມໃສທຸກຄົນເອີຍ. ມາ ດຽວເຮົາມາຂີ່ລົດເລາະຫຼິ້ນ ເບິ່ງບັນຍາກາດບ້ານເມືອງ ສະພາບປັດຈຸບັນເປັນຈັ່ງໃດ ໄຊສົມບູນຕອນນີ້. ດຽວເຮົາຊິພາທຸກຄົນຂີ່ລົດຂຶ້ນໄປຫຼິ້ນພູໂດດກ່ອນຈັກຄາວໜຶ່ງ ແລ້ວກໍຊິພາກັນລົງມາເນາະ. ອັບເດດສະຖານະການໄຊສົມບູນໃຫ້ທຸກຄົນເບິ່ງ. ມື້ແລງນີ້ຝົນຕົກໄດ໋ ຫາກະເຊົ້າໃໝ່ໆນີ້ ສັງເກດເບິ່ງດິນຍັງປຽກຢູ່. ສະພາບທາງຂຶ້ນໄປພູຫົວໂລ້ນ ໄຊສົມບູນ ແຕ່ລະມື້ແຕ່ລະເວັນກໍບໍ່ໄດ້ໄປທາງໃດດອກ ພາມາເບິ່ງແຕ່ພູຫົວໂລ້ນທຸກຄົນເດ້. ສະພາບເສັ້ນທາງວ່າ ໂອ້ໂຫ ຕຸໆໆ ດຽວຊິຂີ່ລົດຂຶ້ນໄປຫຼິ້ນພູຫົວໂລ້ນຈັກຄາວໜຶ່ງ ແລ້ວກໍລົງມາເນາະ. ມາເລາະຊົມເບິ່ງທົ່ວເບິດ. ມື້ນີ້ກໍວັນພຸດ ນັກທ່ອງທ່ຽວບໍ່ມີ ບໍ່ມາຫຼິ້ນຫຼາຍ. ຄັນມີນັກທ່ອງທ່ຽວຫຼາຍແລ້ວ ຂ້ອຍກໍບໍ່ຄ່ອຍຢາກມາຖ່າຍຮູບປານໃດເດ້ ເນື່ອງຈາກວ່າມັນຫຼາຍເກີນ ມັນບໍ່ມີບ່ອນຈອດລົດແດ່. ຄືມື້ນັ້ນເນາະ ມາກໍຈົນບໍ່ມີບ່ອນຈອດລົດ ຈົນໄດ້ຍ່າງຂຶ້ນ ຈົນໄດ້ຈອດລົດຢູ່ນີ້. ອັນນີ້ສະພາບທາງພູໂລ້ນ. ຫວ່າງອາທິດກ່ອນນີ້ໄດ້ຍິນຂ່າວເຂົາວ່າເຂົາເຈົ້າປິດຖະໜົນ ເຂົາເຈົ້າປັບປຸງເສັ້ນທາງ. ດຽວຊິມາເບິ່ງວ່າເພິ່ນຂະຫຍາຍແບບໃດເດ້. ໄດ້ຍິນວ່າຂະຫຍາຍເສັ້ນທາງໃຫ້ກວ້າງອອກກວ່າເກົ່າເນາະ. ມາເບິ່ງນຳກັນທຸກຄົນ. ອັບເດດລ່າສຸດໄຊສົມບູນ. ໂອ້ຍ ຫຍ້າຂຽວກະຈີ. ດຽວນີ້ເພິ່ນອັບເກຣດແລ້ວໃດ໋ ອັບເດດຖະໜົນ ສະພາບບ່ອນເກັບປີ້ນີ້ເພິ່ນເຮັດເປັນແບບໝັ້ນຄົງແລ້ວ ກໍ່ປູນ ເຮັດຫຼັງຄາມຸງຊີແພັກກະເບື້ອງ. ໂອ້ ມື້ນີ້ຍອມຮັບວ່າອາກາດແຈ່ມໃສຂະໜາດທຸກຄົນເລີຍ. ສະບາຍດີພໍ່. ໂອ້ ໂຕ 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 ນີ້ເນາະ ສະພາບເພິ່ນຂາຍນ້ຳຂາຍ. ໂອ້ ອັບເກຣດເສັ້ນທາງ. ໄດ້ຍິນອ້າຍເພິ່ນວ່າ ເຮັດໃຫ້ມັນກວ້າງກວ່າເກົ່າຖະໜົນ. ໂອ້ ເພິ່ນເທອອກມາທາງເນາະ. ມື້ນີ້ຄືຊິມີແຕ່ຂ້ອຍຕິຂຶ້ນມານີ້. ສຳລັບທາງພູຫົວໂລ້ນນີ້ ລົດເກັງກໍມາໄດ້ ຂ້ອຍເຫັນເຂົາຂຶ້ນມາຢູ່. ໂອ້ ໄດ້ເສີຍ. ທຳອິດຂ້ອຍກໍບໍ່ໝັ້ນໃຈແລ້ວວ່າລົດເກັງຊິມາບໍ່ໄດ້. ເຂົາເຈົ້າຂີ່ມາໄດ້ເສີຍ. ມາໄດ້ເດີທຸກຄົນເດີ. ແຕ່ວ່າທາງນີ້ແຫຼະຂ້ອນຂ້າງກໍຢາກຊັນນະ. ຈຸດແຄມປິງທີ່ດີທີ່ສຸດຂອງປະເທດລາວໃນຕອນນີ້. ໂອ້ ຈອດລົດໄວ້ຢູ່ນີ້ຊະ. ຮູ້ສຶກວ່າລົດຢາກຄວັນແລ້ວ ເພາະວ່າລົດຫາກະແປງມາໃໝ່ ລົດຫາກະແປງໃໝ່. ປ່ຽນແຫວນ ສູບແຫວນ ເສື້ອສູບເສື້ອແຫວນໃໝ່. ຄວັນເລີຍລົດ. ວ້າ ລົດຂ້ອຍຄວັນເລີຍ. ໂອ້ ເສຍຫາຍຂະໜາດທຸກຄົນເລີຍ. ປ່ຽນສູບແຫວນໃໝ່ເນາະ ມາບືນລົດຂຶ້ນພູ. ໂອ້ ບໍ່ໄດ້ ບໍ່ໄດ້. ຊ່ວງນີ້ບໍ່ໄດ້ຖ່າຍຄລິບກໍຍ້ອນສາເຫດໂຕນີ້ແຫຼະທຸກຄົນເອີຍ. ລົດເພ ນີ້ເຮົາກໍແປງມາໃໝ່ ແຕ່ມັນ ຊ່ວງເຮົາແປງໃໝ່ນີ້ເຮົາຂີ່ໄກບໍ່ໄດ້ ຕ້ອງໄດ້ຕິດຈັກອຸ່ນເຄື່ອງ ໃຫ້ສູບແຫວນມັນເຂົ້າທີ່ກ່ອນ. ໄປ ດຽວເຮົາຊິຈອດລົດໄວ້ຢູ່ນີ້ ແລ້ວກໍຊິຍ່າງຂຶ້ນໄປ. ອັນນີ້ຄືທາງ ຄືຊິເຮັດອອກມາເດ້ນີ້ເນາະ ຕາມເບິ່ງ ຊິເຮັດຕໍ່ໃຫ້ມັນຕໍ່ເນື່ອງກັນ ກວ້າງກວ່າເກົ່າເດ້ນີ້. ຮູ້ສຶກວ່າບ່ອນນີ້ເພິ່ນເທອອກມານີ້ ນີ້ເນາະ ບ່ອນບໍລິເວນນີ້ ເພິ່ນເທອອກມາໃຫ້ມັນກວ້າງກວ່າເກົ່າ. ຄັນລົດມາຫຼາຍໆແລ້ວ ເຂົາເຈົ້າກະເວົ້າບອກກັນເດ້ ຜູ້ໜຶ່ງຢູ່ເທິງ ຜູ້ໜຶ່ງຢູ່ລຸ່ມເນາະ ປະສານງານກັນວ່າລົດຂຶ້ນເດີ ລົດລົງເດີຊີ້ນະ. ໂອ້ ແມ່ນເດ້ ເຂົາເຈົ້າປັບປຸງໃໝ່ ເທອອກທາງຂ້າງ. ເດີມແທ້ລະແມ່ນໂຕນີ້ເນາະ ຖະໜົນຫັ້ນແຄບສ່ຳນີ້ ແລ້ວເຂົາຂະຫຍາຍກວ້າງອອກອີກກວ່າເກົ່າ ໃຫ້ມັນກວ້າງຫຼາຍກວ່າເກົ່າ. ໄປ ດຽວເຮົາຍ່າງຂຶ້ນໄປ ເປັນການອອກກຳລັງກາຍ ຍ່າງຫຼິ້ນ ຂຶ້ນພູຫົວໂລ້ນຍາມແລງ ເອົາເຫື່ອທຸກຄົນເດ້. ບໍ່ໄດ້ພໍ້ກັນດົນເນາະ ເກືອບວ່າອາທິດກວ່າແລ້ວເດ້. ຊັນເຕີບ ລົດເຮົາຈອດຢູ່ລຸ່ມພຸ້ນ ໄກເຕີບເດ້. ອັນນີ້ຄືຈຸດກາງເຕັນທີ່ດີທີ່ສຸດຂອງປະເທດລາວ ຂ້ອຍຄິດວ່າເດ້ ຂ້ອຍຄິດວ່າໄຊສົມບູນພູຫົວໂລ້ນນີ້ ເປັນຈຸດກາງເຕັນທີ່ດີທີ່ສຸດຂອງປະເທດລາວໃນຕອນນີ້. ເປັນຫຍັງຄືວ່າຊັ້ນ? ເພາະວ່າມັນບໍ່ມີສະຖານທີ່ໃດທີ່ວ່າຈະສະດວກສະບາຍຫຼາຍກວ່ານີ້ແລ້ວ ແບບວ່າທຳມະຊາດຢູ່ກັບເທດສະບານເມືອງນີ້ນະ ຄືພູຫົວໂລ້ນເນາະ ຢູ່ເທດສະບານແຂວງຊີ້ນະ ມັນສະດວກສະບາຍ ໄປມາສະດວກ ເດີນທາງບໍ່ລຳບາກວ່າຊັ້ນຊະ. ຄືບ່ອນອື່ນທີ່ວ່າເຮົາເຫັນເຂົາເຈົ້າໄປແຄມປິງບໍ ໄປເດີນປ່າເດີນຫຍັງນະ ໃຊ້ເວລາ 2-3 ມື້ ຈັ່ງຮອດຈຸດໝາຍປາຍທາງ ຍ່າງເອົານະ. ອັນນີ້ ໂອ້ ສະບາຍຂຶ້ນມາ ຢູ່ໃນເມືອງຢູ່ ແຕ່ວ່າທຳມະຊາດແບບສວຍງາມ ເບິ່ງຄືບໍ່ແມ່ນຢູ່ໃນເມືອງ. ຖ້າເຮົາຫຼຽວມາດ້ານນີ້ ທາງດ້ານຂ້າງເຮົາຈະໄປເຫັນວິວໃນເມືອງ. ຖ້າມາທາງຂ້າງເບື້ອງນີ້ ມັນຈະເປັນວິວແບບແຄມປິງ ຄັກທີ່ສຸດເລີຍ. ໂອ້ ເຂົາຂະຫຍາຍກວ້າງອອກ ກວ້າງອອກໃຫ້ຫຼາຍກວ່າເກົ່ານີ້. ລົດມັນກະຫຼີກໄດ້ກັນ ຫຼີກກັນໄດ້ສຳບາຍບາດນີ້ເນາະ ວ່າບໍ່ທຸກຄົນ? ເດ້ ຂຶ້ນມານີ້ ໂອ້ ມື້ນີ້ທ້ອງຟ້າແຈ່ມໃສ ສວຍງາມອີ່ຫຼີມື້ນີ້. ທ້ອງຟ້າແຈ່ມໃສ ສວຍງາມອີ່ຫຼີ. ດຽວເຮົາຊິພາທຸກຄົນຍ່າງໄປອັບເດດເບິ່ງບ້ານພັກເພິ່ນ ເປັນຈັ່ງໃດຕອນນີ້ ມີຄົນມາທ່ຽວຫຼາຍຢູ່ບໍ່? ງົວມາກິນຫຍ້າ ສະໜຸກສຸກສຳບາຍເລີຍ. ຊັນເຕີບເດ້ທຸກຄົນ ເຮົາຍ່າງມານະ. ພຸ້ນ ລົດເຮົາຈອດຢູ່ລຸ່ມ ເຫັນບໍ່? ຈອດຢູ່ລຸ່ມພຸ້ນ ລົດກະໄດ້. ຍາມມື້ວັນພັກການເນາະ ບັນຍາກາດກະຊິງຽບແດ່. ພູຫົວໂລ້ນນີ້ ຊ່ວງວັນຈັນຫາວັນສຸກນີ້ຈະງຽບ. ວັນເສົາລະຈັກແມ່ນຄົນມາແຕ່ໃສ ຫຼາຍແທ້ຫຼາຍວ່າ. ບາງຄົນກະຂີ່ລົດຈັກ ບາງຄົນກະຂີ່ລົດໃຫຍ່ມາ ມານອນຢູ່ນີ້. ໂອ້ ຄຶກຄື້ນຂະໜາດນະ. ຊ່ວງຫວ່າງແລ້ວນີ້ ຝົນຕົກຫວ່າງອາທິດແລ້ວ ວັນເສົານະ ປານນັ້ນຍັງມີຄົນມາຢູ່. ໂອ້ ບໍ່ຍອມໃຈ ເຂົາຕ້ອງຢາກມາຫຼິ້ນມາທ່ຽວອີ່ຫຼີ ພູຫົວໂລ້ນນີ້ ໄຊສົມບູນ. ມີຄົນມາຢູ່. ລ້ຽວຂວາ ແຕ່ກີ້ມັນມີຮ້ານໃດຢູ່ພຸ້ນ ຮ້ານຂາຍນ້ຳ ເຂົາເຈົ້າເອົາອອກແລ້ວກໍຕັດທາງໄປທາງຂ້າງ ກ່ຽວຂຶ້ນເທິງເປັນບ້ານ ເປັນບັງກະໂລ. ດຽວເຮົາຍ່າງໄປເບິ່ງບັງກະໂລບໍ? ໄປ ດຽວຍ່າງເບິ່ງບັງກະໂລເນາະ. ນີ້ແຫຼະທຸກຄົນ ທີ່ວ່າຂ້ອຍເວົ້າວ່າເປັນຈຸດກາງເຕັນທີ່ດີທີ່ສຸດໃນ ສປປ ລາວ ກໍຄືພູຫົວໂລ້ນ. ຂໍ້ດີຢ່າງໜຶ່ງຄືມັນມີຫ້ອງນ້ຳເນາະ ກາງເຕັນສະດວກສະບາຍ. ເປັນພູທີ່ມາໄດ້ແບບບໍ່ລຳບາກ ເປັນພູທີ່ຍ່າງສະບາຍໆ ໄປມາສະດວກທຸກຄົນ. ມາເດີ ຜູ້ໃດມາລອງເບິ່ງ ມານອນກາງເຕັນເບິ່ງໃນຊ່ວງໜ້າຝົນນີ້. ຊ່ວງໜ້າຝົນກໍຄັກໄປອີກແບບ ລະຫວ່າງໜ້າຝົນກັບໜ້າໜາວເນາະ ທຸກຄົນວ່າທ່ຽວລະດູໃດຄັກກວ່າ? ສຳລັບຂ້ອຍແລ້ວວ່າມັນກະຄັກເບິດສອງ. ໜ້າຝົນມັນກະຈະເຢັນສະບາຍ ບັນຍາກາດຊຸ່ມຊື່ນ. ຍາມໜາວກະບັນຍາກາດແບບທະເລໝອກ ກາງເຕັນດັງໄຟ ໂອ້ ຄັກສຸດຕົວນັ້ນກະໄດ້. ອັນນີ້ເຮົາກຳລັງຍ່າງໄປ ທາງຂຶ້ນໄປບັງກະໂລ ບັງກະໂລ ບ້ານພັກຕາກອາກາດ ແຂວງໄຊສົມບູນ ທີ່ພູຫົວໂລ້ນ. ຝົນຕົກໃໝ່ ມີໝອກລົງຕາມພູນີ້. ອັນນີ້ຕຶກສະພາ ເຂົາເຈົ້າກຳລັງເຮັດ. ໂອ້ ໃກ້ຊິແລ້ວເລີຍ ຂຶ້ນໂຄ້ງເບິດລະ. ມາທາງນີ້ເພິ່ນກໍຊິມີປູຄອນກຣີດອອກມາໜ້ອຍໜຶ່ງ. ທາງນີ້ມັນຂຶ້ນພູເດ້ ມັນເມີນເດ້ນີ້ ຕ້ອງໄດ້ປີນຂຶ້ນມາ. ເຈົ້າຍ່າງມາຢູ່ ມີຄົນມານອນຢູ່ເດ້ ຈັກຄືນເທົ່າໃດລະດຽວນີ້. ແຕ່ກ່ອນມາຣີວິວຊຸດນັ້ນຫັ້ນ ເຂົາວ່າຄືນໜຶ່ງ 300,000 ເນາະ ແຕ່ບໍ່ຮູ້ວ່າປັດຈຸບັນນີ້ມັນຊິ 300,000 ຫຼືບໍ່ ລາຄາເກົ່າບໍ່ ຫຼືວ່າລາຄາໃໝ່. ມາ ດຽວມາຍ່າງສຳຫຼວດເບິ່ງທຸກຄົນເດ້ ໄຊສົມບູນຊິຕີ. ບັນຍາກາດ ໂອ້ໂຫ ໂອ້ ເທິງມີຂາຍເຄື່ອງເນາະ. ສະບາຍດີ ຍ່າງຫຼິ້ນຄືເກົ່າ. ໂອ້ ອັນນີ້ມາຂາຍເຄື່ອງຢູ່ນີ້ແຫຼະເນາະ. ຫາກະຮູ້ເດ້ນີ້. ມື້ນີ້ຄົນມາຫຼິ້ນຫຼາຍຢູ່ບໍ່? ເຕັມເລີຍບໍ່? ເທົ່າໃດລະດຽວນີ້ ລາຄາຫ້ອງ? 350,000 ແລ້ວໂຕເຮັດໃໝ່ຫັ້ນ 250,000. ໂອ້ ຂຶ້ນແລ້ວເນາະ. ແຕ່ກ່ອນ 300,000 ເນາະ. 350,000 ຂຶ້ນແລ້ວ. ເອີ ລູກຄ້າເຕັມເລີຍ. ໂອ້ ມີໂຕເຮັດໃໝ່ນຳບໍ່? ໂດຍ. ທາງໃດ? ທາງ ຕໍ່ໄປເລີຍ. ໂຕນັ້ນເທົ່າໃດ? 250,000. ແມ່ນ. ເອີ 250,000. ໄປ ດຽວຍ່າງເລາະເບິ່ງກ່ອນ. ໂດຍ. ອັນນີ້ຄືບັງກະໂລໄຊສົມບູນທຸກຄົນ ຖືວ່າມັນຂຶ້ນລາຄາແຫຼະ. ແຕ່ກ່ອນ 300,000 ເນາະ ຕອນເຮົາມາຣີວິວຊ່ວງແລກໆ ແຕ່ວ່າປັດຈຸບັນນີ້ 350,000. 350,000. ດຽວຊິຍ່າງໄປເບິ່ງເບື້ອງນັ້ນ ເຂົາເຈົ້າວ່າມີອັນນະ ເພິ່ນເຮັດໃໝ່ເນາະ ເພິ່ນເຮັດໃໝ່. ດຽວໄປເບິ່ງກ່ອນ. ບ້ານພັກຕາກອາກາດ ໄຊສົມບູນ ບັງກະໂລ ພູຫົວໂລ້ນ. ນີ້ເຂົາເຈົ້າເອົາມາແຄມຢູ່ເດ້ ມາກາງເຕັນ. ຄືນໜຶ່ງ 350,000. ທຸກຄົນວ່າຈັ່ງໃດ? ໂອເຄຢູ່ບໍ່? 350,000 ຂ້ອຍວ່າຖືກເດ້ ຖ້າວ່າທຽບໃສ່ລາຄາແບບເຮົາ ມັນເປັນແຫຼ່ງທ່ອງທ່ຽວນີ້ນະ. 350,000 ບັນຍາກາດດີພ້ອມ ແຕ່ວ່າເຕັມລະຕອນນີ້ ເຕັມເລີຍ. ໂອ້ ນ້ຳລົ້ນນະ. ອ້ ໂຕນີ້ເນາະ ເພິ່ນເຮັດໃໝ່ພຸ້ນນະ. ເຂົາເຈົ້າແຄມ ມາແຄມຢູ່ເທິງ. ມື້ວັນນັ້ນນະ ການກໍຍັງມີຄົນມາຢູ່ເນາະ. ໂອ້ ນີ້ພູນະ ບ້ານພັກໂຕນີ້ ເພິ່ນວ່າ. ແຕ່ກ່ອນຕອນເຮົາມານະ ມັນເປັນແບບ ເປັນໂລ່ງເລີຍເນາະ. ໂຕນີ້ 250,000. ຄັກສຸດທຸກຄົນ ເຂົາເຈົ້າມານັ່ງຫຼິ້ນແຖວນີ້. ບັນຍາກາດບ້ານພັກຕາກອາກາດທຸກຄົນ ຄັກເນາະ ວິວໂຄດໄດ້ເລີຍ. ເຕັມເລີຍ ບໍ່ຄິດວ່າຄົນຊິມານອນຫຼິ້ນຢູ່ແຖວນີ້. ໄປ ດຽວເຮົາກັບກ່ອນບັດນີ້. ຄັກສຸດທຸກຄົນ ວິວບັນຍາກາດ ເຂົາເຈົ້າມານອນ. ອາຫານນີ້ສັ່ງໄດ້ເນາະ ຄືວ່າເຂົາເຈົ້າມີບໍລິການອາຫານນຳນະ ແຕ່ວ່າໃນທາງຮ້ານເພິ່ນນີ້ຊິບໍ່ໄດ້ຂາຍ ແຕ່ວ່າເພິ່ນເອົາມາໃຫ້ໄດ້ນະ ເວລາເຮົາສັ່ງ ເຮົາຕ້ອງການຫຍັງແລ້ວບອກເພິ່ນ ຕາມທີ່ວ່າລົມກັນມື້ນັ້ນເດ້. ແຕ່ວ່າດຽວນີ້ກໍຊິເປັນຈັ່ງໃດ ແຕ່ວ່າເຮົາມາລັກສະນະແບບແຄມປິງນີ້ ເຮົາແບບມາເອົາຂອງກິນມາເອງກໍໄດ້ນະ ແລ້ວກໍມາປີ້ງມາຫຍັງຢູ່ຈຸດນີ້ ຄັກສຸດ. ຍາມໜາວກໍຊິເປັນອີກແບບໜຶ່ງເດ້. ແຖວນີ້ມັນເປັນນ້ຳກ້ອນ ເຂົາເອີ້ນນ້ຳຄ້າງນະ ບໍ່ແມ່ນນ້ຳກ້ອນ ກໍຄັກໄປອີກແບບ. ວິວດ້ານເທິງ ດຽວລົງໄປທາງລຸ່ມ. ໄປ ດຽວເຮົາຍ່າງອອກກ່ອນບັດນີ້. ດຽວພາມາເບິ່ງອີກມຸມກ່ອນ ມຸມເບື້ອງນີ້. ໂອ້ ບ່ອນນີ້ກໍຈຸດນັ່ງກິນກາເຟຄັກໆເດ້ນີ້ ຊົມວິວ ຊົມວິວບັນຍາກາດພູຫົວໂລ້ນ. ມີຢູ່ເນາະ ມີຄົນມາທ່ຽວຢູ່. ເອົາລົດຂຶ້ນມາໄດ້ເລີຍປັດຈຸບັນນີ້ ແຕ່ກີ້ເອົາຂຶ້ນມາບໍ່ໄດ້ເລີຍ ຕ້ອງໄດ້ຍ່າງເອົາ ແຕ່ວ່າມາຮອດດຽວນີ້ ຂີ່ຂຶ້ນມາຮອດພູເລີຍ ສຳບາຍນະ. ເຂົາເຈົ້າແຄມ ກາງເຕັນນອນ ຄັກສຸດທຸກຄົນເລີຍ. ດຽວເຮົາຍ່າງລົງກ່ອນບັດນີ້ ເພາະວ່າເຮົາຊິໄດ້ຂີ່ລົດເລາະຊົມເບິ່ງບັນຍາກາດເມືອງອະນຸວົງໄຊສົມບູນໃນປັດຈຸບັນ. ທ້ອງຟ້າສົດໃສເລີຍມື້ນີ້ ຄັກຂະໜາດທຸກຄົນເອີຍ. ຢາກໃຫ້ມາ ຢາກໃຫ້ມາເຫັນມາຊົມເດ້. ໄປ ລົງກ່ອນບັດນີ້ທຸກຄົນ. ບ້ານພັກເພິ່ນເຕັມແຮງຊ່ວງນີ້ ຄົນມານອນຫຼາຍ. ຂະໜາດວ່າວັນທຳມະດານີ້ຍັງຄົນເຕັມເລີຍ. ຕ້ອງໄດ້ໂທຈອງກ່ອນເພິ່ນວ່າ ໂທຈອງກ່ອນ ທັກເຂົ້າ ຜູ້ໃດສົນໃຈເນາະ ຢາກມານອນພູໂລນກໍທັກເຂົ້າໄປເບິ່ງເຟສພູໂລນເພິ່ນເລີຍ. ດຽວຂຶ້ນໜ້າຈໍໃຫ້ເນາະ ທັກອິນບັອກເຂົ້າໄປຫາເພິ່ນເລີຍວ່າຈອງຄືນໜຶ່ງ 350,000 ຫຼືວ່າເຮົາຢາກນອນແບບຫ້ອງ 250,000 ກໍໄດ້. ໂຕເພິ່ນເຮັດໃໝ່ກໍຄັກຄືກັນບໍ່ນະ ມີແອພ້ອມ ມີແອ. ເຮີ້ຍ ບໍ່ມີແອເນາະ ບໍ່ຈຳເປັນຕ້ອງມີແອກໍໄດ້ ໄຊສົມບູນ. ແຕ່ວ່າຕອນ ບໍ່ແນ່ໃຈເດີວ່າຕອນແລງນີ້ມັນຊິຮ້ອນຫຼືໜາວ ແຕ່ວ່າກາງຄືນນີ້ຮັບປະກັນວ່າຮ້ອນແນ່ນອນ. ມື້ນີ້ຊິບໍ່ໄດ້ຂໍພາທຸກຄົນຍ່າງຂຶ້ນໄປເທິງພູ ມາຊົມ ມາຢ້ຽມຢາມພໍຫອມປາກຫອມຄໍ ແລ້ວກໍຊິລົງໄປແຫຼະ. ໄປ ລົງຢູ່ລຸ່ມພຸ້ນແຫຼະທຸກຄົນ. ກັນຢູ່ລຸ່ມພຸ້ນແຫຼະ. ມາຮອດລຸ່ມແລ້ວທຸກຄົນ ເບິ່ງຊິສະຕາດລົດອີກກ່ອນວ່າເປັນຈັ່ງໃດ ຄວັນຢູ່ບໍ່? ໂອ້ ບໍ່ເປັນຕາອີ່ຫຼີທຸກຄົນເດ້. ໂອ້ ໄຄແນ່ ໄຄແນ່ ບໍ່ຄວັນແລ້ວ. ໂອ້ ຍາຍຕົກໃຈເລີຍ ເພາະວ່າລົດຫາກໍປ່ຽນເສື້ອສູບ ປ່ຽນສູບ ປ່ຽນແຫວນໃໝ່ ແລ້ວກໍປ່ຽນຄາດໃໝ່ ລົດມັນບໍ່ລອດແລ້ວ ກໍເລີຍວ່າເຂົາເຈົ້າບໍ່ໃຫ້ຂີ່ແບບຂຶ້ນພູຫຼາຍ ຄ່ອຍຂີ່ເຂົາວ່າ. ໄປ ດຽວເຮົາຊິໄດ້ລົງໄປ ດຽວນີ້ພໍ້ FC ໂອ້ ມີຄົນຮູ້ຈັກເສີຍ. ໂອ້ ຂອບໃຈຫຼາຍເດີ ຕິດຕາມຊົມ ຄືຊິແມ່ນໄອ້ນ້ອງຢູ່ໄຊສົມບູນນີ້ແຫຼະ. ໄປ ດຽວເຮົາລົງໄປກ່ອນ. ໂອ້ ສະພາບທຸກຄົນ ທາງລົງເດ້ນີ້. ໂອ້ ຜູ້ໃດຂີ່ລົດລົງພູຫົວໂລ້ນໄດ້ນີ້ ຂ້ອຍວ່າເກັ່ງສຸດແຫຼະ ຂີ່ລົດໃຫຍ່ ເກັ່ງສຸດເດ້. ໄປ ອອກມາແຕ່ພູຫົວໂລ້ນແລ້ວກະຂີ່ລົດເຂົ້າມາໃນເມືອງກ່ອນທຸກຄົນ. ບັນຍາກາດໃນເມືອງ. ໂອ້ ຈຸດນີ້ເປັນກະລາລົດ ກະລາເປີດໃໝ່ເດ້. ພັດທະນາຫຼາຍແລ້ວທຸກຄົນເອີຍ ດຽວນີ້ໄຊສົມບູນນີ້ບໍ່ຄືເກົ່າແລ້ວ ແຕກຕ່າງຫຼາຍຈາກ 7-8 ປີກ່ອນ. ດຽວນີ້ມີຄອນກຣີດ ເຮືອນຄົນກໍຫຼາຍ ແຕ່ກີ້ເຮືອນຄົນຢາຍກັນຢູ່ຫ່າງເນາະ ແຖວນີ້ແຮງບໍ່ມີລະເຮືອນຄົນຈັກຫຼັງເລີຍ ເປັນໄຮ່ເປັນສວນໝົດ. ດຽວນີ້ ໂອ້ ມີແຕ່ຫຼັງງາມໆເດ້ ເຮືອນສະໄຕໂມເດີນ ທັນສະໄໝ ມີຊີພີອີກດຽວນີ້ ປາໂທ້ ພັດທະນາຂະໜາດ ມີຊີພີ ອາຫານສົດ ບໍ່ມີແຕ່ເຊເວັ່ນ ຊີພີ ອາຫານສົດ ຕໍ່ໜ້າ ຕໍ່ຂ້າງກັບທະນາຄານຈຸລະພາກ. ຄິວລົດຕູ້ ເຮືອນພັກພູຜາໝອກ. ດຳນາແລ້ວແລ້ວທຸກຄົນເອີຍ ໂອ້ ຂຽວກະຈີເລີຍ ຕີນພູຫົວໂລ້ນ. ບັນຍາກາດ ບໍ່ໄດ້ມາຖ່າຍເບິ່ງຕອນເຂົາເຈົ້າດຳນາ ຂຽວເບິດເລີຍ ສຸດຍອດ. ຊ່ວງນີ້ຝົນຕົກດີຂະໜາດ ຊ່ວງນີ້ໄຊສົມບູນກໍໄດ້ ຕົກເບິດມື້ເບິດເວັນເລີຍ ມື້ວັນເສົານະ. ມີອ້າຍເພິ່ນມາໃສ່ ມາແຕ່ວຽງ ມາຖ່າຍຄລິບນີ້ແຫຼະ ບ່າວຄຳ ເພິ່ນກໍວ່າຊິມາຫຼິ້ນນຳ ສຸດທ້າຍບໍ່ໄດ້ອອກໄປຫາເພິ່ນຊ້ຳ ຝົນຕົກເບິດມື້ເບິດຄືນ ບໍ່ໄດ້ອອກໄປຫຼິ້ນນຳລາວຊ້ຳ. ມື້ນີ້ແຫຼະນີ້ອາກາດດີແດ່ນີ້ ຜູ້ໃດມາທ່ຽວໄຊສົມບູນຊ່ວງນີ້ຖືວ່າໂຊກດີເລີຍ. ຄັນມາອາທິດກ່ອນນີ້ບໍ່ໄດ້ ຝົນຕົກໜັກ. ລະຫວ່າງຂ້າງທາງເຮົາຈອດລົດຖ່າຍຮູບເບິ່ງ ເຂົາເຈົ້າຖ່າຍບັນຍາກາດທົ່ງນາໃຫ້ເບິ່ງ. ອໍ ຫຼັກເມືອງ. ຂົວນ້ຳຈັງໜຶ່ງ. ດຽວເຮົາຊິພາທຸກຄົນຂີ່ລົດລົງໄປລຸ່ມນີ້ກ່ອນ ໄປເບິ່ງເຂົາເຈົ້າເຮັດຮອດໃສແຫຼະ ສາຍນ້ຳຈັງເບື້ອງນີ້ນີ້ນະ. ໂອ້ ຄືວ່າຂີ່ລົດແນວນີ້ເນາະ ເດັກນ້ອຍ. ດຽວລົງລຸ່ມກ່ອນ. ຖ້າວ່າເຂົາເຈົ້າເຮັດຖະໜົນເສັ້ນທາງມາແນວນີ້ນະ ມັນກໍຕ້ອງໄດ້ເຊື່ອມຕໍ່ກັນເນາະ ບ່ອນນີ້ຄອນກຣີດນີ້ນະ ຕ້ອງໄດ້ເຊື່ອມຕໍ່ກັນ ເຮັດເປັນທາງຢາງຄືກັນເດ້ ແບບດຽວກັບທາງໄປຖ້ຳເຈົ້າອະນຸວົງນະ. ບັດນີ້ເບື້ອງນີ້ເດ້ຊັ້ນ ບັດນີ້ເບື້ອງນີ້ກໍຕ້ອງຊິໄດ້ເອົາອອກເດ້ ບ່ອນນີ້ ບ່ອນເຮືອນນີ້ເນາະ ຕາມຄິດເດ້ນີ້ ເພື່ອໃຫ້ມັນເຊື່ອມຕໍ່ກັບຂົວເດ້. ໂອ້ ນ້ຳຂຸ່ນຂະໜາດ. ໄປ ດຽວເຮົາຂີ່ລົດສຳຫຼວດເບິ່ງຖະໜົນສາຍນ້ຳຈັງ ຈົນຮອດຂົວຫ້ວຍປາຕີນພຸ້ນເດີ ປັດຈຸບັນນີ້ເປັນຈັ່ງໃດລະ? ນ້ຳແດງແປັດເລີຍ. ນ້ຳ ຄັນວ່າຝົນຕົກໜັກແລ້ວມັນຂຸ່ນເດ້ ນ້ຳແຖວນີ້. ໂອ້ ຖະໜົນເສັ້ນນີ້ ໂອ້ ເດວຕ້າມາຫຼິ້ນໄກແທ້. ທາງເລະເລີຍບ່ອນ. ໂອ້ ເດັກນ້ອຍເປັນຕາແພງແທ້ເດ້. ເດັກນ້ອຍໆໜຶ່ງຮູ້ຈັກຂີ່ລົດແລ້ວ ຄືລູກຊາຍຂ້ອຍຫັ້ນໃຫຍ່ ໃຫຍ່ກວ່ານີ້ເທົ່າໃດຍັງບໍ່ຮູ້ຖີບລົດ. ໂອ້ ທຸກຄົນ ເຂົາເຈົ້າເຮັດຄອນກຣີດຟຸດບາດແລ້ວແລ້ວເນາະ ແຕ່ວ່າຫົນທາງຍັງບໍ່ແລ້ວ ຫົນທາງ. ຄັກອີ່ຫຼີທຸກຄົນເອີຍ. ອໍ ບ່ອນນີ້ມັນເປັນປະຕູນ້ຳຫວາ ວ່າໄຫຼເປັນຕາຢ້ານແທ້. ໂອ້ ມັນເປັນອັນນັ້ນເນາະ ເປັນແບບພັນປາ ນ້ຳໄຫຼລົງມາມັນຕ່ຳ. ມາ ດຽວສຳຫຼວດເບິ່ງວ່າຟຸດບາດນີ້ເພິ່ນເຮັດຮອດຈ້ຳຫ້ວຍເລີຍບໍ່? ເຮົາບໍ່ໄດ້ມາອັບເດດນີ້ຕັ້ງກະ 3-4 ເດືອນແລ້ວເດ້ ຕັ້ງແຕ່ກ່ອນປີໃໝ່ລາວ 2-3 ເດືອນນີ້ແຫຼະ. ມາເບິ່ງປັດຈຸບັນເປັນຈັ່ງໃດທຸກຄົນ. ເຂົາຊິພັດທະນາແບບດຽວກັນກັບທາງໄປຖ້ຳເຈົ້າອະນຸວົງ. ທາງນີ້ກໍຊິປູຢາງ. ບັດນີ້ເຮືອນຄົນແຖວນີ້ກໍຊິໂຊກດີໄປເດ້ບັດນີ້ ກໍຊິກາຍເປັນໜ້າບ້ານໄດ້ທາງນີ້. ແຕ່ກ່ອນເປັນຫຼັງບ້ານເດ້ ເດ້ ເຮືອນເຂົາແຕ່ກີ້ປິ່ນກົ້ນມາທາງນີ້ ປິ່ນຫຼັງບ້ານມາແນວນີ້. ບັດນີ້ເຂົາຕັດທາງມາ ກາຍເປັນດິນໜ້າທາງເລີຍ. ເຮັດສອງຟາກທາງເລີຍເນາະ. ໂອ້ ບໍ່ໄດ້ມາດົນແລ້ວທຸກຄົນເອີຍ ແຖວນີ້. ເຮັດສຸດເລີຍບໍ່ເນາະ? ເດ້ ມີເຮືອນຄົນອອກມາຢູ່ແລ້ວບັດນີ້ເນາະ. ເທິງຊິເປັນຄ້າຍກອງບັນຊາການທະຫານ. ໂອ້ ດິນສະໄຫຼເດ້ນີ້ ດິນເຈື່ອນເດ້ນີ້ ເບິ່ງ. ໂອ້ ສ່ຽງຂະໜາດບ່ອນນີ້ ພຸ້ນ ມັນເຈື່ອນມາແຕ່ເທິງພຸ້ນເນາະ. ໂອ້ ຕ້ອງໄດ້ຈົກອອກອີກ. ແຕ່ກີ້ແຖວນີ້ເປັນວັງເດ້ ເປັນຫ້ວຍ ເປັນຕົ້ນໄມ້ ເປັນວັງ. ດຽວນີ້ເຂົາເຈົ້າຈົກອອກ ຂຸດອອກ ເຮັດເປັນຄອງ ເຮັດເປັນຄອງໃຫ້ກວ້າງກວ່າເກົ່າ ເປັນແບບຄອງຊົນລະປະທານ. ແຖວນີ້ກຳລັງຖືກຮັບການພັດທະນາ ຄົນຊິອອກມາຢູ່ຫຼາຍແລ້ວບາດນີ້. ໂອ້ ແຕ່ບ່ອນນີ້ເປັນອັນນັ້ນເນາະ ເປັນສາຍນ້ຳໄຫຼລົງມາ ໄຫຼມາແຕ່ຫ້ວຍນ້ຳເຈ້ຍເດ້ນີ້ ເບິ່ງນີ້ ນ້ຳຕົວນີ້ນີ້ ຫ້ວຍນ້ຳເຈ້ຍໄຫຼລົງມາສູ່ນ້ຳຈັງ ຂຸ່ນແຮງຂະໜາດນ້ຳ. ຊ່ວງນີ້ຍາມຝົນເຂົາເຈົ້າຢຸດ ເຂົາເຈົ້າຢຸດເຮັດແລ້ວ. ດຽວເຮົາຊິຂີ່ລົດໄປເລື້ອຍໆ ວ່າເຂົາເຈົ້າເຮັດຮອດໃສແລ້ວ ໄປສ່ຳທີ່ລົດໄປໄດ້. ໂອ້ ແຖວນີ້ຈະເປັນແຄັມບໍລິສັດ. ນີ້ເຮືອນໂມເດີນຫຼັງນີ້ມາປຸກໃສ່ແຫຼະ ກ່ອນໝູ່ເລີຍ ຄັກສຸດ. ໂອ້ ສຸດແລ້ວບາດນີ້ ຄັກສຸດເລີຍເຮືອນຫຼັງນີ້ ເຮັດຍັງບໍ່ທັນແລ້ວ. ເຫັນບໍ່ ຕະກີ້ເຮືອນຢູ່ເທິງເນາະ ຫຼັງບ້ານຢູ່ ເຂົາເຈົ້າປິ່ນຫຼັງມາໃສ່. ສຸດແລ້ວທຸກຄົນເອີຍ ສຸດແລ້ວ ຮອດແຕ່ຈຸດນີ້ ຄືວ່າໄປຕໍ່ບໍ່ໄດ້ລະ. ຍັງອີກຈັກແມັດນີ້ ຮອດຫ້ວຍປາຕີນ. ວິດໂຄ້ງຕົວນີ້ກໍແມ່ນນະ ຫ້ວຍປາຕີນ ເພາະວ່າທາງຫຼັງມັນຈະເປັນໂຮງໝໍ ໂຮງໝໍທະຫານ ໂຮງໝໍ 101. ນີ້ທາງຕົວນີ້ຂຶ້ນໄປກະກ່ຽວຂຶ້ນໄປຖະໜົນ 13 ທັນວາຫັ້ນ ບ່ອນທາງເຮົາໄປປ່າແປກຫັ້ນ. ອໍ ບັນຍາກາດດີທຸກຄົນເອີຍ. ອັນນີ້ສາຍນ້ຳມັນຂຸ່ນຊື່ໆ ແຕ່ນ້ຳມັນໃສນີ້ ໂອ້ ຄັກສຸດນີ້ ງາມທີ່ສຸດເລີຍ. ໂອ້ ຂ້ອຍມັກເຮືອນຫຼັງນີ້ ບັນຍາກາດເຮືອນຫຼັງນີ້ແບບໄດ້ເລີຍ ບັນຍາກາດປິ່ນໜ້າໃສ່ແຄມນ້ຳ ຍາມແລງໆກໍມານັ່ງແຄມປິງທຸກມື້ເລີຍແຫຼະ ຄັນວ່າຂ້ອຍເຮືອນຢູ່ແຖວນີ້ນະ. ທຸກຄົນວ່າຄັກບໍ່ບັນຍາກາດ? ແຕ່ວ່າເສັ້ນທາງນີ້ຈະເປັນເສັ້ນທາງທີ່ວ່າລົດຈະບໍ່ທ່ຽວໄດ້ ມັນເປັນລັກສະນະແບບທາງຊອຍນະ ຄັນຊິເວົ້າແລ້ວ. ຄັນຊິທ່ຽວກໍທ່ຽວ ລົດທ່ຽວບໍ່ຫຼາຍ ເພາະວ່າມັນມີເສັ້ນທາງນະ. ພໍດີຄັກບ່ອນເຮົາມາແລ່ນອອກກຳລັງກາຍເນາະ ແລ່ນແຕ່ຈຸດນີ້ໄປຮອດຖ້ຳຈານຸວົງນີ້ໄກເຕີບ. ໂອ້ ຄັກສຸດເລີຍ. ຖະໜົນນີ້ເອີ້ນ ມີຊື່ວ່າຖະໜົນສາຍນ້ຳຈັງ ລວງຍາວຈັກກິໂລແມັດ 5 ບໍ່? ປະມານ 5 ກວ່າກິໂລແມັດແຫຼະ ບໍ່ຈື່ຂໍ້ມູນ ເຄີຍອະທິບາຍໃຫ້ຟັງແລ້ວເທື່ອໜຶ່ງ. ອໍ ຄັກອີ່ຫຼີ ເຮືອນສະໄຕໂມເດີນ ມັກແບບບັນຍາກາດມັນໄດ້ ເພາະວ່າມັນບໍ່ມີວິວໃດທີ່ສວຍງາມໄປກວ່ານີ້ແຫຼະ ເຮືອນແບບນີ້ນະ. ພຸ້ນ ເຮືອນຫຼັງນັ້ນກໍເຮັດໂມເດີນຄືກັນທາງນັ້ນ. ຄັກອີ່ຫຼີທຸກຄົນ. ນ້ຳໃນນີ້ເຫັນວ່າຈັ່ງຊີ້ນີ້ປາຫຼາຍຄືຫຍັງໃດທຸກຄົນເອີຍ. ຫາກິນກໍງ່າຍ ຄັນຊິເວົ້າແຫຼະ ໃສ່ມອງນີ້ໄດ້ປາ ມີປາເສີຍ ປາໝ້ອມ ປາໝ້ອມບັກຫຼາຍໆ. ອໍ ຄັກສຸດເລີຍ. ໄປບໍ່ໄດ້ທຸກຄົນ ຄັນເຮົາຊິໄປທາງນີ້ກໍໄດ້ຢູ່ ແຕ່ມັນເປື້ອນ ກໍເລີຍບໍ່ໄປ. ດຽວໄວ້ໂອກາດໜ້າ ຖ້າມັນທາງແຫ້ງກວ່ານີ້ຈັ່ງຊິພາໄປ. ຄັກສຸດເລີຍທຸກຄົນເອີຍ ບັນຍາກາດໂຄດໄດ້ເລີຍເນາະ. ຊສົມບູນ ສະວິດເຊີແລນ ແດນລາວ ພັດທະນາໄປເລື້ອຍໆ ໄຊສົມບູນເຮົານີ້. ໄປ ດຽວເຮົາຂີ່ລົດຕໍ່ ເລາະເຂົ້າບັນຍາກາດ ເບິ່ງບັນຍາກາດໃນເມືອງນີ້ແຫຼະ. ຕອນນີ້ເຮົາຢູ່ທີ່ຫໍຫຼັກເມືອງເນາະ, ທາງດ້ານຂ້າງຫໍຫຼັກເມືອງຈະເປັນຫ້ອງແຖວ ຕຶກແຖວໃຫ້ເຊົ່າ. ປັດຈຸບັນນີ້ມີຮ້ານອາຫານມາເປີດ, ຮ້ານມາລາຖັງ, ຮ້ານອາຫານຈີນ, ບໍລິສັດອຸດົມຊັບພັດທະນາບໍ່ແຮ່ຈຳກັດ. ໂອ້ ຢູ່ນີ້ເນາະ, ບ່ອນນີ້ມີຮ້ານນວດສະປານຳເດີ, ມີຮ້ານນວດສະປາ ແລ້ວກະມີຮ້ານອາຫານທາງຂ້າງ ເປັນລາເຕ້ຄາເຟ, ມີຄາເຟແດ່ ມີຂອງກິນນຳແດ່ເນາະ, ອາຫານຕາມສັ່ງ ຢູ່ຂ້າງຫໍຫຼັກເມືອງ. ເຂົາເຈົ້າເປີດທຸກມື້ເລີຍເນາະ, ເສົາອາທິດກະເປີດ ຢູ່ຂ້າງຫໍຫຼັກເມືອງ, ວິວບັນຍາກາດດີເລີຍເດ້. ສຳລັບຜູ້ໃດທ່ານໃດມາທ່ຽວໄຊສົມບູນ ບໍ່ບ່ອນກິນເຂົ້າກະຈຸດນີ້ເລີຍເນາະ, ມາແວະມາຊົມໄດ້. ແທ້ຈິງທາງໃນກະມີເນາະ, ເຂົ້າໄປທາງໃນຈະມີຮ້ານດາດ ຮ້ານເຂົ້າປຽກ. ນີ້ຄືຫໍຫຼັກເມືອງ, ເຂົາເຈົ້າບໍ່ອະນາໄມ, ຫຍ້າຮົກຂະໜາດ. ຍາມຝົນແດ່ທຸກຄົນເດີ ຊ່ວງນີ້ເຂົາເຈົ້າກະບໍ່ໄດ້ອະນາໄມ. ໝ່ອງນີ້ໜ້າຈະແມ່ນຫ້ອງແຖວ ຫຼືວ່າໂຮງແຮມ ຕໍ່ໜ້າຫໍຫຼັກເມືອງນີ້ ໃກ້ຊິແລ້ວເລີຍ. ບັນຍາກາດຕົວເມືອງທຸກຄົນ. ມື້ນີ້ມີຕະຫຼາດນັດ ເຂົາເຈົ້າລົງມາເປີດຢູ່ທີ່ໜອງຊ່ວງເຮືອ. ເຂົາມັກມາຍາມຝົນນະ ຈຸດຕະຫຼາດນັດນີ້ກະນະ. ແຕ່ກີ້ເຂົາບໍ່ໄດ້ລ້ອມຮົ້ວແຖວໜອງນີ້ ດຽວນີ້ມີຄົນມາສຳປະທານ ໂອ້ ໄດ້ເສຍເງິນເດ້. ບໍ່ເຂົ້າໃຈກັນວ່າໜອງຊ່ວງເຮືອກະຍັງມີຄົນມາສຳປະທານ. ບັນຍາກາດສັດເນາະ. ຍາມແລງໆ ມາເລາະເບິ່ງ ຊື້ເສື້ອຜ້າ. ເອົ້າ ຕາເວັນກະຕົກດິນແລ້ວທຸກຄົນເອີຍ ຂີ່ໄປຂີ່ມາກະໄດ້ ອັບເດດໄຊສົມບູນໃຫ້ເບິ່ງເນາະ ປັດຈຸບັນນີ້ເປັນຈັ່ງໃດ. ໂອ້ ເດັກນ້ອຍ ທາງໄປ ທາງເຂົ້າບ້ານພູຫົວຊ້າງ ບ້ານພູຫົວຊ້າງກະສົມບ້ານອີ່ຫຼີເນາະ ມີແຕ່ພູ ທ່ຽວທາງໃດກະໄດ້.